ຍັງແຫຼະ ໃຫ້ຊື່ໆນີ້ບໍ່? ໂດຍ ແລ້ວແບບວ່າຍາມເຈັບໄຂ້ອີ່ຫຍັງ ແລ້ວເວົ້າສຳບາຍໃຊ້ຈ່າຍອີ່ຫຍັງ ແບບວ່ານ້ອງກັບແມ່ ແບບວ່າຍາມເຈັບໄຂ້ອີ່ຫຍັງແບບນັ້ນ. ຕອນນີ້ເງິນຢູ່ນຳໃຜ? ຢູ່ນຳແມ່. ອັນ ບ່າວຊຽງລາວມອບໃຫ້ແລ້ວບໍ່? ໂດຍ. ໂອ້ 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 ເວົ້າງ່າຍໆ ຄືເພິ່ນເອົາໄວ້ໃຫ້ໃຊ້ຍາມຈຳເປັນ. ໂດຍ. ຍາມຈຳເປັນ ຍາມເຈັບຍາມໄຂ້ ຍາມເຈັບເອັນອຸ່ນ ເອົາໄວ້ອຸ່ນກັບໂຕໃນຄອບໃນຄົວ. ໂດຍ. ຫຼືວ່າຖ້າວ່າຍາມຄັບຂັນກະ ຍາມບໍ່ມີກະຊື້ປາແດກແປ້ງນົວກະໄດ້ ປະມານນັ້ນນະ ພີ່ນ້ອງເອີຍເນາະ. ໂອ້ ດີໃຈ. ໂດຍ ດີໃຈ ແລະກະຂອບໃຈ ແລະແບບວ່າທາງບ່າວຊຽງນະ ເຂົາແບບວ່າອາຍເຫັນ ແບບ ອ້າວ ພີ່ນ້ອງເອີຍ ທັກທາຍກາບສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເບິດສູ່ສູ່ຄົນນັ້ນແຫຼະ ພີ່ນ້ອງເອີຍເນາະ. ດຽວບ່າວຍາວຈະມາຖາມເບິ່ງແປ້ນລົມ ພໍດີລຸງເຮີມວ່າໃຫ້ຖາມເບິ່ງ ມາເບິ່ງຄືນ້ອງແຕງຈິງ. ສະບາຍດີເອີຍ ອັນນັ້ນນະ ລຸງເຮີມໃຫ້ເຮົາມາຖາມແປ້ນລົມເຫຼືອບໍ່? ໂຕນັ້ນບໍ່? ເອີ ເຫຼືອຈັກແຜ່ນ? ໂຕນີ້ແປ້ນລົມເນາະ. ເອີ ເຫຼືອຢູ່ເນາະ. ເຫຼືອ. ໂອເຄ ໂອເຄ ອ່ະ ພໍດີ ພໍດີ ໂດຍ ພໍດີອັນ ຊິໄປໃຊ້ຫ້ອງນ້ຳ. ເອີ ລຸງເຮີມລາວໃຫ້ມາເອົາສອງອັນ ໄປໃຊ້ຫ້ອງນ້ຳນ້ອງກອງມີ. ເອີ ໄປເນາະ. ດຽວເອີ້ນພໍ່ນ້ອງລ້ຽງກ່ອນ. ພໍ່ນ້ອງລ້ຽງ ພໍ່ນ້ອງລ້ຽງ ຮູ້ ກໍພໍ່ນ້ອງລ້ຽງ ພໍ່ນ້ອງລ້ຽງ ເຫັນບໍ່? ລາວຫູໜວກບໍ່? ເອີ້ນດູເຈົ້ານະ. ຫ້ອງນ້ຳມັນມີແປ້ນລົມເນາະ. ແມ່ນ ລຸງເຮີມວ່າມັນເຫຼືອຢູ່ນີ້ແຫຼະ ໃຫ້ມາເອົາຢູ່ນີ້ກ່ອນ. ເອົາໂລດ ລະໃສ່ໂລດ. ເອີ ແຊບບໍ່ລະ? ແອມບໍ່? ແອມ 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 ແອມ. ເອີ ບ້ານນີ້ກະດາດຕົວນັ້ນເຮັດເອົາມາໃຫ້ເຮົາລະ ເມືອຊັ້ນລະ ຢາກເປັນກັບແບລັກ ເຮົາບໍ່ເປັນນະ ເປື້ອນໂພດ. ມີຫຍັງເຮັດ ເຮັດຫຍັງ ເຮັດຕຽງບໍ່ນີ້? ເຮັດຕຽງ ຕຽງ. ໂອ້ ຄັກເລີຍ ຕຽງກໍຕຽງເຫຼັກເລີຍເຫາະ? ໂດຍ ເຫຼັກເຫຼືອເດ້. ໂອ້ ເຮັດຕຽງນັ່ງມາດຕະຖານເລີຍ. ໂອ້ ນີ້ມີແຕ່ລະວັງມັນບາດມືລູກເດີນີ້ເດີ. ໂອ້ ບາດ ເອີຍ ຊິບາດມື. ຕາຈະໄປເປັນລົມ. ເອົາແປ້ນລົມ. ເພີ່ມວ່າມັນຊື່ແຮງມັນຫຼາຍເນາະ. ໂດຍ. ເວີຍເຢະ ຄືໄດ້ລະບາຍເອີ ໄດ້ກັນນັ້ນ. ເອົາຕົວຍາວກໍໄດ້. ຕໍ່ເອົາບໍ່? ເອົາເສດຕົວນີ້ ເອີ ຕົວນີ້ ເອີ ຕໍ່ກໍໄດ້ ເອົາລຽງ. ຕໍ່ໄດ້. ເອີ ເພິ່ນຕໍ່ໃຫ້ເອົາ ຕໍ່ກໍໄດ້. ເສຍດາຍມັນຕໍ່ ມັນ ເອີ ຕໍ່ ອ່ະ ພໍແລ້ວນີ້ກະ ພໍ ບໍ່ພໍເອົາອີກ. ເອີ ເອົາແລ້ວເນາະ. ພໍກັບ ບໍ່ ພໍແລ້ວ ສອງອັນ ໃຊ້ບໍ່ໄດ້ດອກ. ໄປ ແລ້ວບໍ່ ຫ້ອງນ້ຳມື້ນີ້ ຍັງແຫຼະ. ໃສ່ຫ້ອງນ້ຳ ຕໍ່ເດີອ້າຍ ເຖິງບໍ່? ລອງດູວ່າພວກລ້ຽງເຖິງບໍ່? ຈັບໃຫ້ເຮົາກໍໄດ້ເບິ່ງ ເຮົາຊິຈັບເບິ່ງ. ເຖິງບໍ່? ອໍ ບໍ່ເຖິງເນາະ. ດຽວເຈົ້າໄປເອົາແຜ່ນຕົວຍາວນີ້ມາໃສ່ໂລດ. ເອົາແຜ່ນຕົວຍາວມາໃສ່ກໍໄດ້ ພໍ່ນ້ອງລ້ຽງ. ເອົາແຜ່ນຕົວຍາວນີ້ ເອົາຍາວມາອັນໜຶ່ງ ແຜ່ນໜຶ່ງ ໃຫ້ເພິ່ນຕໍ່ເອົາໄປແລ້ວ. ໂດຍ ພໍເຖິງເນາະ. ເອົາ ດຽວໄປຢ້ຽມໄປຢາມທາງນ້ອງດອກແຄກ່ອນ ພີ່ນ້ອງເອີຍ. ສາວສີດອກແຄ ງາມແທ້. ໂອ້ຍ ເມື່ອຍ. ສະບາຍດີ ສະບາຍດີ. ເມື່ອຍ ເມື່ອຍ ເມື່ອຍ. ຮ້ອນເນາະ. ຊ່າງຄືຮ້ອນແຕ່ເຊົ້າແທ້ນີ້. ປາດໂທ້ ບໍ່ໄດ້ໄປໃສບໍ່ມື້ນີ້? ໄປ ມາແຕ່ຕັດໄມ້. ມາແຕ່ຕັດໄມ້ຫຍັງ? ໄມ້ຢູ່ໄຮ່. ໄມ້ຢູ່ໄຮ່. ໂດຍ. ມື້ວານນີ້ ພໍ່ນ້ອງໄຊມາແຈ້ງຫຍັງມື້ວານນີ້? ແຈ້ງວ່າໃຫ້ໄປຖາມໃບສະໜຸກຄົວ. ເອີ ວ່າເທົ່າໃດແມ່ນບໍ່? ໂດຍ. ວ່າເພິ່ນຊິເຮັດໃຫ້. ໂດຍ. ໂອ້ ເຫັນພໍ່ນ້ອງໄຊວ່າແຈ້ງຂ່າວດີ ຂ່າວດີຫຍັງເດ້ວະ. ໂດຍ. ອໍ ເພິ່ນຊິມີຜູ້ໃຫຍ່ອັນຮັບເຮັດໃບສຳມະໂນຄົວໃຫ້ບໍ່? ໂດຍ. ໂອ້ ຄັກແລ້ວຊະເນາະ. ຄັກໆໆໆ. ເຮັດຫຍັງກິນລະ? ປາ. ຫຶ? ປາ. ປາ. ປາພໍ່ເຂົາໃສ່ຊື້ມາຝາກມື້ວານນີ້ ແລ້ວກໍເວົ້າສຽງລາວເອົາ. ໂອ້ ຊື້ ໂອ້ ເຂົ້າກ້ອງເຂົ້າກັບໃຫ້ນີ້. ພີ່ນ້ອງເອີຍເນາະ. ປາໂທ້ ກິນອາຫານຫຼູແທ້ ນ້ອງອັນ ໝູກອບ ພີ່ນ້ອງເອີຍເນາະ. ກາດໜ້າໝູກອບບໍ່? ໂອເຄ. ແລ້ວກໍປາຫຍັງນະ ເພິ່ນເອົາມາຝາກນະ? ຮະ? ປາມັນ. ເອີ້ນປາຄັງບໍ່? ຮູ້ແຕ່ແບບວ່າໂຕມັນເປັນປາມັນເດ້. ຈັກປາຄັງປາມັນຢູ່ບໍ່ນ້ອງ? ອັນ ປາຄັງກັບປາມັນນີ້ມັນຄ້າຍໆກັນເນາະ. ປາຄັງແບບ ຄືປາດຸກນີ້. ໂອ້ ແຊບຫຼາຍ ຕົ້ມຍຳ ພີ່ນ້ອງເອີຍເນາະ. ຄັກຄືກັນເນາະ. ມີໃຜແນະມາຫາມື້ນີ້? ເບົາສຽງ. ເບົາສຽງ. ແລ້ວກໍເບົາຍາວ. ແລ້ວກໍເບົາຍາວ. ໂດຍ. ຄືເວົ້າຊຶ້ງແທ້ມື້ນີ້ ເມື່ອຍບໍ່? ບໍ່ ດີໃຈ. ດີໃຈເລື່ອງຫຍັງ? ດີໃຈຫຍັງຫັ້ນນະ ບໍ່ຕ້ອງ. ຫຶ? ດີໃຈເບົາສຽງມາມອບເງິນໃຫ້. ໂອ້ຍ ມາພີ້ຊັ້ນ ມອບເງິນຫຍັງຊະ ມາຢືມ ມາ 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 ມານັ່ງພີ້ມາ ມອບເງິນຫຍັງມານີ້ ມານີ້. ເບິ່ງ ເບິ່ງ ມາ ລະວັງ ອັນ ຍັງດີໃຈແລ້ວກໍ ອັນນັ່ງລົງຕະກູ້ ຕະກູ້ ລະວັງນັ່ງນຳແດ່ເບິ່ງ. ບໍ່ ນັ່ງເທິງກໍໄດ້ໄປ. ນີ້ບໍ່? ໂອເຄ ນັ່ງຄຸຍກັນກ່ອນຊະ ມີເລື່ອງລາວຫຍັງ ຂ່າວດີແທ້ນີ້ນີ້. ມອບເງິນຫຍັງເບິ່ງ. ບໍ່ ພໍແຕ່ຜູ້ໃຫຍ່ໃຈດີຊື່ວ່າພໍ່ນ້ຳທິບ. ພໍ່ນ້ຳທິບ. ໂດຍ. ເພິ່ນ ລາວແບບວ່າລາວຊ່ອຍນ້ອງກັບແມ່. ຄືເທົ່າໃດ? 2 ລ້ານ. ໂອ້ ໃຫ້ຊື່ໆນີ້ບໍ່? ໂດຍ ລາວແບບວ່າຍາມເຈັບໄຂ້ອີ່ຫຍັງ ລາວເວົ້າສຳບາຍໃຊ້ຈ່າຍອີ່ຫຍັງ ແບບວ່ານ້ອງກັບແມ່ ແບບວ່າຍາມເຈັບໄຂ້ອີ່ຫຍັງແບບນັ້ນ. ຕອນນີ້ເງິນຢູ່ນຳໃຜ? ຢູ່ນຳແມ່. ອັນ ເບົາສຽງລາວມອບໃຫ້ແລ້ວບໍ່? ໂດຍ. ໂອ້ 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 ເວົ້າງ່າຍໆ ຄືເພິ່ນເອົາໄວ້ໃຫ້ໃຊ້ຍາມຈຳເປັນ. ໂດຍ. ຍາມຈຳເປັນ ຍາມເຈັບຍາມໄຂ້ ຍາມເຈັບອື່ນອຸ່ນ ເອົາໄວ້ອຸ່ນກັບໂຕໃນຄອບໃນຄົວ. ໂດຍ. ຫຼືວ່າຖ້າວ່າຍາມຂັບຂັນກະ ຍາມບໍ່ມີກະຊື້ປາແດກແປ້ງນົວກະໄດ້ ປະມານນັ້ນນະ ພີ່ນ້ອງເອີຍເນາະ. ໂອ້ ດີໃຈ. ໂດຍ ດີໃຈ ແລະກະຂອບໃຈ ແລະແບບວ່າ ທາງເບົາສຽງນະ ເຂົາແບບວ່າອາຍເຫັນ ແບບວ່າທີມອາຍຫຍັງບໍ່ ເຂົາວ່າທີມງານເນາະ ທີມງານ. ໂດຍ. ແລ້ວກະພໍ່ນ້ອງໄຊນີ້ຄື ໂດຍ ມາແຈ້ງຂ່າວເລື່ອງໃບສຳມະໂນຄົວ. ໂດຍ. ເຊິ່ງເບົາສຽງນີ້ມອບເງິນໃຫ້ 2 ລ້ານ. ໂດຍ. ແລ້ວມື້ນັ້ນຄືເຫັນບໍ່ບຸນ ບຸນສາລະວັນ ລ້ານໜຶ່ງ. ລ້ານໜຶ່ງ. ໂດຍ. ໂອ້ ເປົ້າໝາຍເຈົ້ານີ້ຄືຢາກໄດ້ຫຍັງລະ? ແລ້ວກະເບົາຈັນ. ເບົາຈັນເທົ່າໃດ? 500,000. ໂອ້ ອ້າຍບໍ່ມີ. ບໍ່ມີກໍບໍ່ເປັນຫຍັງ. ເອົາ ບໍ່ມີ ແຕ່ວ່າ ໂດຍ ອ້າຍມີແນວກິນຕອນແລງ. ໂດຍ. ຕອນແລງໄປກິນຈຸ່ມກັນເຮົາ. ກິນຢູ່ນີ້ເນາະ. ຢູ່ນີ້ແຫຼະ ຫຼືຊິໄປທາງອື່ນບໍ່ຊະ? ບໍ່. ແນ່ ກິນຢູ່ເຮືອນ ຢູ່ຕົ້ນໝາກມ່ວງນ້ອງໃຈດີກໍໄດ້. ໂດຍ. ມື້ວານນີ້ວ່າຊິກິນມື້ວານນີ້ ແຕ່ວ່າອ້າຍບໍ່ວ່າງມື້ວານນີ້ ອ້າຍໄປແຈກເຄື່ອງ ມັນໄປແຈກເຄື່ອງດອກ ໄປເປັນໝູ່ບ່າວດີ ພີ່ນ້ອງເອີຍ ເປັນໝູ່ບ່າວດີຢູ່ບ້ານຕານາງເນາະ. ໂດຍ. ແລະມັນເຂົ້າໄປເລິກຢູ່ ແລ້ວກໍເລີຍເຂົ້າເປັນໝູ່ເພິ່ນ ພີ່ນ້ອງເອີຍເນາະ. ກໍເລີຍຜິດນັດກັບທາງນ້ອງເພິ່ນ ພີ່ນ້ອງເອີຍເນາະ. ເອົາ ມາເບິ່ງ ຖ້າເບິ່ງກັນ ພີ່ນ້ອງເອີຍ ກະຊິໜ້ອຍຊິຫຼາຍກໍກິນນຳກັນ ມີໜ້ອຍກິນໜ້ອຍ ມີຫຼາຍກິນຫຼາຍເນາະ ພີ່ນ້ອງ ຊຸມແຊວກັນ ພີ່ນ້ອງເອີຍເນາະ. ກະບ່າວຍາວອາສາລ້ຽງນ້ອງໆເພິ່ນເອງ ພີ່ນ້ອງເອີຍເນາະ. ເອົາ ກໍດີອົກດີໃຈນຳຫຼາຍໆເນາະ. ໂດຍ. ກະຖືວ່ານ້ອງເພິ່ນກໍມີເງິນພໍໄດ້ຊື້ປາແດກແປ້ງນົວຢູ່ເນາະ. ໂດຍ. ເຮືອນຊານເພິ່ນກໍພໍໄດ້ຢູ່ໄດ້ຊົນໄດ້ເຊົາຢູ່ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າເຂົ້ານ້ຳກໍພໍໄດ້ກິນຢູ່ ພີ່ນ້ອງເອີຍເນາະ. ຈຸດປົມຮ້ອຍຂອງນ້ອງເພິ່ນນີ້ກໍແມ່ນເລື່ອງຮຽນໜັງສື ພີ່ນ້ອງເອີຍເນາະ. ຄື ໂອ້ ຖ້າມີໂອກາດກໍແມ່ນຢາກຮຽນໜັງສື ແຕ່ວ່າຄຳວ່າຮຽນນີ້ມັນບໍ່ສາຍກໍຈິງ ພີ່ນ້ອງເອີຍ ແຕ່ວ່າເຮົາໃຫຍ່ຂະໜາດນີ້ແລ້ວ ເຮົາກໍມັນຮຽນບໍ່ຕິດແຫຼະ ພີ່ນ້ອງເອີຍ. ໂດຍ. ເຮົາບໍ່ຢາກກັບໄປຮຽນແລ້ວນະ ພີ່ນ້ອງ ມັນເໝືອນວ່າເຮົາ ພາລະເຮົາມັນເພີ່ມຂຶ້ນ ມັນບໍ່ສາມາດກັບໄປຮຽນອີກໄດ້ແຫຼະ ພີ່ນ້ອງເອີຍ. ແຕ່ວ່າຄຳວ່າຮຽນນີ້ບໍ່ມີສາຍ ຮຽນຍາມໃດກໍໄດ້ ເຖົ້າຮຽນໄດ້ ໂດຍ ແຕ່ວ່າເຮົາມາໄກເກີນແລ້ວ ພີ່ນ້ອງເອີຍເນາະ ແລ້ວເຮົາຊິກັບໄປຮຽນອີກ ເຮົາບໍ່ມີເວລາປານນັ້ນດອກ ພີ່ນ້ອງເອີຍເນາະ. ມີແຕ່ເຮົາຢາກໄປເຮັດວຽກເຮັດງານຫຼາຍກວ່ານະ ພີ່ນ້ອງເອີຍ. ເຂົ້າໃຈນ້ອງເພິ່ນຢູ່ເນາະ ແຕ່ຄືບ່າວຍາວເອງນີ້ກະ ຖາມວ່າເກັ່ງບໍ່ ພີ່ນ້ອງ? ບໍ່ເກັ່ງເດ້ ພີ່ນ້ອງ ແຕ່ກໍພໍອ່ານໄດ້ ແຕ່ຂຽນນີ້ຍັງບໍ່ເກັ່ງ ແຕ່ອ່ານນີ້ພໍອ່ານໄດ້ ຂຽນກໍບໍ່ເກັ່ງປານໃດ. ກໍພໍມີໝູ່ຕົວະບໍ່ໄດ້ນະ ພີ່ນ້ອງເນາະ. ຄຳວ່າພາສາອັງກິດກໍເປັນແຕ່ A S N I O ແລ້ວກໍອີ່ຫຍັງ B ໂອ້ ໄດ້ບໍ່ກີ່ໂຕດອກ ພີ່ນ້ອງ ອັນພາສາ ໄທ ແລະ ອ້າຍຍັງຮູ້ ນ້ອງບໍ່ຮູ້ເລີຍ. ຄັນວ່າເລື່ອງເວົ້າເລື່ອງໜັງສືນີ້ ນ້ອງກໍຢາກໄຫ້ເລີຍ ແບບວ່າບໍ່ເປັນເລີຍ. ໂອ້ຍ ບ່າວຍາວກໍຮຽນ ປ.3 ພີ່ນ້ອງເນາະ ກໍບໍ່ເກັ່ງດອກ ພີ່ນ້ອງ ກໍ ໂດຍ ແຕ່ວ່າກໍພໍໄປໃສໄດ້ ພໍອ່ານໄດ້ເນາະ ໂດຍ ພີ່ນ້ອງເອີຍ ກໍໄດ້ແຕ່ພາສາລາວກັບພາສາໄທເທົ່ານັ້ນແຫຼະ ພາສາອື່ນກໍຍອມຄືກັນ ພີ່ນ້ອງເອີຍເນາະ. ຄືນ້ອງສາທິດກະໂອເຄ ເພິ່ນກະພໍພິມໄດ້ຢູ່ ພີ່ນ້ອງ ລູກຊາຍຂ້ອຍ ໂດຍ ກະຍັງວ່າພໍໄຄກວ່າເກົ່ານະ ພີ່ນ້ອງເນາະ. ກະບໍ່ໄດ້ຫວັງວ່າໃຫ້ລູກຮຽນເກັ່ງຈົນເປັນເຈົ້າເປັນນາຍດອກ ພີ່ນ້ອງເອີຍເນາະ ຂໍແຕ່ເພິ່ນຂຽນໄດ້ອ່ານອອກກໍພໍ ພີ່ນ້ອງເອີຍເນາະ. ນ້ອງສາທິດກະໄດ້ ກັບເມືອພຸ້ນແຫຼະ ພີ່ນ້ອງເອີຍ ຊິໄປຫາເພິ່ນເນາະ ກໍໄປ ບ່າວຍາວໄປຫາລູກເດືອນລະເທື່ອ ພີ່ນ້ອງ ເພາະວ່າກໍຄືພີ່ນ້ອງເຫັນແຫຼະ ໄປຖ່າຍຄລິບຕະຫຼອດ ພີ່ນ້ອງເອີຍເນາະ. ມື້ນີ້ບໍ? ຍັງ ໄປຕະຫຼອດນະ ພີ່ນ້ອງ ບ່າວຍາວ ອ້າຍເວົ້າເຖິງລູກຄອບຄົວ ອັນນັ້ນແຫຼະວ່າເມືອຢາມລູກເມຍອ້າຍ. ແມ່ນ ລູກອ້າຍຊ່ຳນ້ອງໃຈດີພຸ້ນ. ໂດຍ. ເປັນບ່າວແລ້ວ ພີ່ນ້ອງເອີຍເນາະ. ຜູ້ຊາຍເນາະ. ຜູ້ຊາຍ ຜູ້ນ້ອຍ 2 ປີ ສອງຄົນ ຜູ້ນ້ອຍກຳລັງດື້ ກຳລັງຢາກຮຽນປາກ. ໂດຍ. ກຳລັງມຶນ ພີ່ນ້ອງເອີຍ ນ້ອງແຣັບເຕີ. ພໍດີໄດ້ເຂົ້າກ່ອງເນາະ. ໂດຍ. ເຂົ້າກ່ອງ ພີ່ນ້ອງເອີຍ ໃຫ້ອັນນ້ອງເພິ່ນກິນເຂົ້າ ພີ່ນ້ອງເອີຍ. ມື້ນີ້ຊິຕຳໝ້ຽງກິນກ່ອນມື້ນີ້ ພີ່ນ້ອງ. ພໍດີບ່າວຍາວເຫັນອັນວ່າໝາກຖົ່ວເຮ ເພິ່ນມີບໍ່ຢູ່ໄຮ່ເຈົ້າ? ຖົ່ວເຮ ບໍ່ມີ. ບໍ່ມີບໍ່? ໂດຍ. ຄັນວ່າຢາກກິນໝ້ຽງປີກ້ວຍ ມີຢູ່ສວນ. ມີບໍ່? ໂດຍ. ໂອ້ ຕຳປີກ້ວຍເນາະ. ໂດຍ. ໂອເຄ ຈັ່ງວ່າກັນ ພີ່ນ້ອງເອີຍ ເພາະວ່າຊິກິນຕອນນີ້ແຫຼະ ມັນເຈັບທ້ອງ ຍັງບໍ່ໄດ້ກິນເຂົ້າຫັ້ນນະ. ຂົນພື້ນຂົນຫຍັງຮຽບຮ້ອຍແລ້ວບໍ່ນ້ອງ? ແລ້ວ ແລ້ວ. ໄດ້ຮຽບຮ້ອຍແລ້ວເນາະ. ໂດຍ. ເອົາ ດີມົກດີໃຈນຳຫຼາຍໆຊະເນາະ ສຳລັບນ້ອງ ໂດຍ ນ້ອງລາ ພີ່ນ້ອງເອີຍເນາະ. ແຕ່ວ່າພີ່ນ້ອງເພິ່ນໄປຕັ້ງຊື່ໃຫ້ນ້ອງສາວຫຼອກແຄວ່າຊັ້ນເນາະ. ກໍບໍ່ຮູ້ວ່າສາເຫດເພິ່ນຕັ້ງໃຫ້ມາຈາກອີ່ຫຍັງ ບ່າວຍາວກໍບໍ່ຮູ້ ພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ ບ່າວຍາວຮູ້ແຕ່ວ່າໃນນາມສາວຫຼອກແຄກັບສາວລາ ພີ່ນ້ອງເອີຍເນາະ. ມື້ນີ້ນະບໍ່ໄດ້ໄປໄຮ່ບໍ່ນ້ອງ? ໂດຍ ບໍ່ໄດ້ໄປ. ວ່າຄັນເບິ່ງ ເຫັນແບບວ່າບໍ່ເມື່ອຍແລ້ວກະຊິຖາງສວນກ້ວຍຕໍ່ມື້ອື່ນ. ມື້ວານນີ້ເຈົ້າຖາງຢູ່ໃສ? ມື້ວານນີ້ບໍ? ມື້ວານນີ້ເອົາໄວ້ພື້ນ ເອົາເຂົ້າຕາລາງເຮືອນ. ຢູ່ເຮືອນວານນີ້. ເຈົ້າບໍ່ໄດ້ໄປໃສບໍ່? ເວົ້າງ່າຍໆ ຄືຢູ່ເຮືອນ ແລ້ວກໍໄປຢູ່ເຮືອນເດ້. ວານນີ້ເຈົ້າບໍ່ໄດ້ໄປໃສເນາະ? ໂດຍ. ແບບຄືໃຫ້ມັນແລ້ວ ຢ້ານຝົນຕົກເດ້. ຝົນໃສຕົກນະ? ເອົາ ຢ້ານແຫຼະ. ຍາມນີ້ແຫຼະ ແບບວ່າໄວພື້ນອີ່ຫຍັງ ເຫັນເວັດແຕ່ນີ້ ເຮົາວຽກມັນຫຼາຍເດ້. ຄືວ່າແຫຼະເນາະ ພີ່ນ້ອງເອີຍເນາະ. ບໍ່ເຖິງ ບໍ່ ຝົນຖືກຝົນຕົກກໍພໍ ຕົວໃນຂ່າວນະພີ່ນ້ອງ ທີ່ວ່າລູກເຫັບມັນຕົກນະພີ່ນ້ອງເອີຍ. ໂດຍ. ລູກເຫັບມັນຕົກ ບ້ານຫຼັງຄາເຮືອນຊານພີ່ນ້ອງທາງຢູ່ວຽງຈັນນະພີ່ນ້ອງ ເສຍຫາຍເບິດເນາະ. ເຫັນຢູ່ແລ້ວຫວາ? ເຫັນ. ໝຸ່ນເບິດ. ສະແດງຄວາມເສຍໃຈນຳເນາະ. ໂດຍ. ກັບຄອບຄົວປະສົບໄພ. ໂດຍ. ແຕ່ວ່າກໍ ໂອ້ ມີອັນ ທາງອ້າຍວິນພີ່ນ້ອງເນາະ ຄືວ່າອ້າຍວິນອັນຂາຍນ້ຳຫອມນີ້ແຫຼະ ກໍເຮົາກໍໂມທະນາບຸນນຳເພິ່ນພີ່ນ້ອງເອີຍ. ເຫັນເພິ່ນຄືວ່າ 200 ລ້ານບໍ ຫຼືວ່າກໍບໍ່ກວ່າພີ່ນ້ອງ ຫຼາຍຢູ່ເດ້ ເພິ່ນຊ່ອຍຫຼາຍຢູ່. ແລ້ວກະທາງເຈ້ນາງພໍໃຈເນາະ ທີ່ລວບລວມເງິນຊ່ອຍທາງທີ່ເພິ່ນປະສົບໄພຫັ້ນແຫຼະພີ່ນ້ອງເນາະ. ມາໂມທະນາບຸນນຳເພິ່ນຫຼາຍໆເດີເນາະ ທີ່ຊ່ອຍຄົນລາວນຳກັນ ຜູ້ທີ່ເພິ່ນຮັ່ງເພິ່ນມີ ແລະ ຄ່ອຍເພິ່ນມີຂຶ້ນໄປນະພີ່ນ້ອງ ທີ່ຊ່ອຍມະນຸດມານຳກັນເນາະ. ເອົາ ສຳລັບຕອນນີ້ກະຂ່າວກຳລັງເປັນກະແສແຮງ ກະ ປໍໂຕ ທີ່ວ່າຂ້າຫັ່ນສົບ. ໂດຍ. ທາງນ້ອງເບິ່ງຢູ່ບໍ່? ບໍ່ຈັກ ນຳຂ່າວບໍ່ທັນ ຈັກບໍ່? ບໍ່ທັນ. ເບິ່ງ ແຕ່ກໍເບິ່ງແບບບໍ່ຮູ້ວ່າຄົນ ບໍ່ຮູ້ເລື່ອງເນາະ ຢູ່ໃສ. ໂດຍ. ກໍເບິ່ງຢູ່. ອ້າຍກໍບໍ່ຮູ້ກັນເນາະ ຮູ້ແຕ່ວ່າຊື່ນ້ອງແຮມ. ໂດຍ. ແລ້ວກໍຜູ້ຄາດຕະກອນນະກໍແມ່ນຊື່ຕ້ອມ ພີ່ນ້ອງເອີຍເນາະ. ພີ່ນ້ອງຄືຊິບໍ່ຮູ້ດອກ ເພາະວ່າຂ່າວໂຕນີ້ກຳລັງມາແຮງ ພີ່ນ້ອງເອີຍເນາະ. ກໍເປັນຄົນລາວຄືກັນແຫຼະ ຫຶງຫວງໂຫດ ພີ່ນ້ອງເອີຍ. ຂ້າຫັ່ນສົບແປດທຸງ ຂ້າຜົວນີ້ ຂ້າເມຍຕົວເອງ. ໂດຍ. ຂ້າແລ້ວກໍເອົາມີດຫັ່ນ ຫັ່ນແຂ້ງຫັ່ນຂາ ຫັ່ນຂາແລ້ວກໍຫັ່ນທ້ອງ ຫັ່ນທ້ອງແລ້ວກໍຫັ່ນຄໍ ຫັ່ນຄໍແລ້ວກໍຫັ່ນແຂນ ທັງເບິດແປດທຸງ ທັງເບິດແມ່ນແປດທຸງ. ຢ້ານ. ຢ້ານບໍ່? ຢ້ານ ແລ້ວກໍອີ່ຕົນຜູ້ຍິງ ແບບວ່າຜູ້ຍິງນຳ ຄືນຳກັນເຫັນ. ແລ້ວອີ່ຕົນລາວ. ຫຍັງບໍ່? ສະບາຍດີເດີ. ບໍ່ຮູ້ແລ້ວເຮີ້ຍ ຈັກແຫຼະ. ເວົ້າເລື່ອງຄາດຕະກຳ ພີ່ນ້ອງເອີຍເນາະ ເລີຍໄປພຸ້ນແຫຼະ ຂ້າຫັ່ນສົບ ປາດໂທ້ ບໍ່ຮັກບໍ່ມັກກະສົ່ງແມ່ເພິ່ນຄືນ ພີ່ນ້ອງເອີຍເນາະ. ໂດຍ. ຄືຄົນເຮົານະ ເພື່ອພໍ່ແມ່ເພິ່ນຊິລ້ຽງມາ ເພື່ອພໍ່ແມ່ເຂົາຊິລ້ຽງໃຫຍ່ມາ ເບິດເຂົ້າຈັກເລົ້າ ພີ່ນ້ອງເອີຍເນາະ. ບໍ່ຮັກບໍ່ມັກກະຕ່າງຄົນຕ່າງໄປ ແຍກທາງກັນຢູ່ ພີ່ນ້ອງເອີຍເນາະ. ຄືວ່າໄດ້ ຍ້ອນວ່າຮັກມັກນີ້ແຫຼະເນາະ ພີ່ນ້ອງເອີຍ ຍ້ອນແບບອາລົມຊົ່ວວູບ ຕາມືດຕາລາຍໄດ໋ ພີ່ນ້ອງເອີຍເນາະ. ໂດຍ. ແຕ່ເບິ່ງຈາກການສາລະພາບຂອງເພິ່ນນີ້ກໍ ໂອ້ ບໍ່ໄດ້ຮູ້ສຶກຜິດເລີຍ ພີ່ນ້ອງເອີຍ. ຮູ້ສຶກຜິດແລ້ວ ຈັກເຮັດແນວໃດແລ້ວ. ມັນເປັນໄປແລ້ວເນາະ. ໂດຍ. ແຕ່ກໍໂຫດແລ້ວ ພີ່ນ້ອງ ຍອມຮັບວ່າໂຫດແຮງອີ່ຫຼີ ປາດໂທ້. ເອົ້າ ມີແຕ່ວ່າດີມົກດີໃຈນຳນ້ອງສາວສີຫຼອກແຄຫຼາຍໆເນາະ ທີ່ຕອນນີ້ກະໄດ້ຮັບການຊ່ວຍເຫຼືອ ຖືວ່າບໍ່ຫຼາຍກະພໍໄດ້ບັນເທົາເນາະ ພໍໄດ້ບັນເທົາ ພໍໄດ້ອັນຈ່າຍຄ່າປາແດກແປ້ງນົວ ຄ່າຢູ່ຄ່າກິນເນາະ. ໂອ້ຍ ດີໃຈຫຼາຍໆ ແບບວ່າບໍ່ເຄີຍມີເງິນໃຊ້ ແບບວ່າເຮົາໄປຫາເຮັດວຽກອີ່ຫຍັງກະຢູ່ຕ້ອງ 2-3 ເດືອນ ແຕ່ເຮົາເອົາມາເຮືອນ ແບບວ່າເຮົາໃຊ້ຈ່າຍຫຼາຍ ເຫັນຍັງເຫຼືອແຕ່ລ້ານໜຶ່ງ. ແລ້ວນີ້ເຂົາ ອ້າຍເຂົາມາຊ່ວຍເຫຼືອ ນ້ອງກໍດີໃຈຫຼາຍໆ. ລາວຊິໃຫ້ບໍ່ມີຊ້ຳ ບໍ່ເອົາກໍຢາກມາໃຫ້ເນາະ. ໂດຍ. ອ້າຍບໍ່ມີ. ຂໍຂອບໃຈເດີທີ່ແບບວ່າອ້າຍຕິດຕາມ. ໂດຍ ໂດຍ ບໍ່ເປັນຫຍັງ. ຢ້ຽມຢາມນ້ອງ ຄືວ່າພໍ່ແມ່ຢາມນ້ອງກໍດີໃຈ. ໂອ້ ໂດຍ ໂດຍ ໂດຍເນາະ. ເອົາ ດີມົກດີໃຈນຳສາວຫຼອກແຄຫຼາຍໆ ພີ່ນ້ອງເອີຍເນາະ. ທາງອ້າຍຊິອອກໄປກ່ອນເນາະ ດຽວຕອນແລງພໍ້ກັນ. ໂດຍ. ຕອນແລງອ້າຍຊິຊື້ແນວຢູ່ແນວກິນມາສູ່ກັນກິນ ພີ່ນ້ອງເອີຍເນາະ. ບໍ່ມີອັນຂອງຝາກຂອງຕ້ອນ ແຕ່ມື້ແລງຈັ່ງໄປກິນຈຸ້ມນຳກັນເນາະ. ໂດຍ. ເຮືອນເຈົ້າມີເຕົາຢູ່ບໍ່? ເຕົາບໍ່ມີ. ເຕົາບໍ່ມີ ຄຽງມີບໍ່? ຄຽງ. ເອົາຄຽງກໍໄດ້ ຕັ້ງຄຽງໃສ່ເລີຍ. ຄຽງໃຫຍ່ບໍ່? ເອົາຄຽງນີ້ແຫຼະ ຄຽງໜຶ້ງເຂົ້າເຈົ້ານີ້ແຫຼະ. ຄຽງຕົວໃດ? ຄຽງໜຶ້ງເຂົ້າ. ນີ້ເດ້ ບໍ່ໄດ້ມີຄຽງບໍ່? ອັນຄຽງເຂົາໃຫ້ກິນບໍ່? ເປັນຫຍັງ ເອົາເຮືອນນ້ອງໃຈດີກໍໄດ້ ເຫັນຢູ່. ຈູດໄຟໃສ່ເລີຍ ພີ່ນ້ອງເນາະ. ເພາະວ່າຊິຊື້ເຕົາຫັ້ນນະເນາະ. ຊື້ເຕົາຊື້ຫຍັງ ຊື້ເຕົາ. ຢືມເຕົາແຕ່ ຈິງໆ ກ່ອນແຫຼະ. ມີບໍ່? ມີ. ເອີ ຄັກແລ້ວຊະເນາະ. ໂດຍ. ມີເຕົາເກົ່າແລ້ວ ບໍ່ມີຖ່ານ. ກໍໃຊ້ຟືນເອົາແຫຼະ. ເນາະ. ຟືນກໍມີ. ໂອ້ ພັນເປັນນ້ອຍໆ ເນາະ. ໂດຍ. ປອກໆໆໆ ກັນເລີຍເນາະ. ເອີ ເອົາ ຢູ່ດີມີແຮງຊະນ້ອງ. ໂດຍ. ໂດຍ ໂດຍ. ໃຫ້ອ້າຍບ່າວຍາວຢູ່ດີມີແຮງເດີ ມີຄວາມສຸກຫຼາຍໆ ໄປທາງໃດຂໍໃຫ້ເຂົາຮັກເຂົາຫ່ວງເດີ. ສາທຸ. ຈັ່ງວ່າກັນເນາະ ຕອນແລງບ່າວຍາວຊິຈັ່ງພໍ້ກັນ ພີ່ນ້ອງເອີຍເນາະ. ໂອ້ ຜັກອັນນີ້ມັນປົ່ງໄວເນາະ ອັນ ລາເນາະ ມັນປົ່ງອີກແລ້ວຜັກອັນນີ້ ນີ້ ແຕກໄວເນາະ. ເບິ່ງນີ້ ອັນນີ້ ເອົາໄດ້ນີ້ ກິນກັບຕຳບັກຫຸ່ງ. ເບິ່ງນັ້ນ ຢ້ານມັນປົ່ງບໍ່? ເອີ ໄດ້ແລ້ວ ໄດ້ແລ້ວ ເປັນຫຍັງ. ຢູ່ດີມີແຮງພີ່ນ້ອງເນາະ ຂອບບຸນຂອບຄຸນມາຢ້ຽມມາຢາມທາງນ້ອງລາ ພີ່ນ້ອງເນາະ. ນ້ອງເພິ່ນກະມາລະຍາດນິໄສດີເນາະ ພີ່ນ້ອງເອີຍ ໄດ້ຮັບການຊ່ວຍເຫຼືອ. ມື້ວານນີ້ທາງນ້ອງເພິ່ນກໍໄດ້ຮັບຂ່າວດີເນາະ ຈາກບ່າວຊຽງ ແລ້ວກໍຈາກພໍ່ນ້ອງໄຊ ວ່າໃຫ້ຖາມໃບສຳມະໂນຄົວປະມານເທົ່າໃດວ່າຊັ້ນເນາະ. ຢູ່ດີມີແຮງເດີພີ່ນ້ອງເດີເນາະ ດີມົກດີໃຈແທນນ້ອງເພິ່ນຫຼາຍໆ ທີ່ມີຜູ້ຫຼັກຜູ້ໃຫຍ່ເນາະ ຊັບພອດນ້ອງເພິ່ນ. ໂດຍ ໄປກ່ອນພີ່ນ້ອງເອີຍ ສຳລັບຄລິບນີ້ລາພີ່ລານ້ອງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເອີຍເນາະ.